ບ້ານຝຶກອົບຮົມນັກເດີນສຳຫຼວດ ແລະ ນັກກວດກາພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ຢູ່ເມືອງປາກກະດິງ ໄດ້ປິດລົງໃນທ້າຍອາທິດຜ່ານມານີ້ ຢູ່ທີ່ຫ້ອງປະຊຸມກຸ່ມເສດຖະກິດຂອງເມືອງ ພາຍໃຕ້ການເປັນປະທານຂອງທ່ານ ເພັງ ເພີນຈິດ ຄະນະປະຈຳພັກເມືອງ, ຫົວໜ້າຄະນະຊີ້ນຳການເດີນສຳຫຼວດຂັ້ນເມືອງ, ໂດຍມີຄູຝຶກຂັ້ນແຂວງ, ຂັ້ນເມືອງ ພ້ອມດ້ວຍນັກສຳມະນາກອນ ກໍຄືນັກເດີນສຳຫຼວດ ແລະ ນັກກວດກາເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ທ່ານ ແສງທະວົງ ໄຊຍະວົງ ຫົວໜ້າກອງເລຂາຫ້ອງເດີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຂັ້ນເມືອງ ຕາງໜ້າຄູຝຶກ ໄດ້ຂຶ້ນຜ່ານບົດລາຍງານຜົນການຝຶກອົບຮົມໃນຄັ້ງນີ້ ໄດ້ຈັດຂຶ້ນໃນລະຫວ່າງວັນທີ 20 ຫາ 30 ຕຸລາຜ່ານມານີ້, ໂດຍມີນັກສຳມະນາກອນທັງໝົດ 88 ທ່ານ, ຍິງ 13 ທ່ານ, ໃນນັ້ນມີນັກເດີນສຳຮອງເຈັດທ່ານ. ການຝຶກອົບຮົມໄດ້ດຳເນີນໄປເປັນເວລາ 9 ວັນ. ຜົນຂອງການຝຶກອົບຮົມ, ນັກສຳມະນາກອນໄດ້ຮຽນຮູ້ ແລະ ເຂົ້າໃຈຕໍ່ກອບແນວຄວາມຄິດ, ນິຍາມ, ວິທີການເກັບກຳຂໍ້ມູນໂດຍນຳໃຊ້ແທັບເລັດ, ພ້ອມທັງຂະບວນການ ແລະ ຂັ້ນຕອນໃນການຈັດຕັ້ງປະຕິບັດການເກັບກຳຂໍ້ມູນຢູ່ພາກສະໜາມຂອງການເດີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສໃນຄັ້ງນີ້. ໂດຍການປະເມີນຈາກຄູຝຶກໂດຍສະເລ່ຍ ເຫັນໄດ້ວ່ານັກສຳມະນາກອນສາມາດຮຽນຮູ້ໄດ້ຫຼາຍກວ່າ 90 ສ່ວນຮ້ອຍ. ຫຼັງຈາກສຳເລັດການຝຶກອົບຮົມແລ້ວ, ຈະໄດ້ເລີ່ມລົງຈັດຕັ້ງປະຕິບັດຕົວຈິງ, ລົງເດີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສໃນຄັ້ງນີ້ ໃຫ້ສຳເລັດພາຍໃນ 42 ວັນຕາມແຜນ. ແລະ ໃນຕອນທ້າຍຂອງພິທີ, ປະທານກໍຍັງໄດ້ໃຫ້ກຽດໂອ້ລົມ ໃຫ້ທິດຊີ້ນຳຕໍ່ນັກເດີນສຳຫຼວດ ແລະ ນັກກວດກາ ຈົ່ງໄດ້ຍຶດໝັ້ນໃນຫຼັກການ, ມີຄວາມໜັກແໜ້ນທາງດ້ານວິຊາການ, ມີຄຸນນະທຳ, ມີຈັນຍາບັນ, ຊື່ສັດຕໍ່ໜ້າທີ່ ແລະ ຄວາມຮັບຜິດຊອບຂອງຕົນ ໃນການປະຕິບັດວຽກງານເດີນສຳຫຼວດໃນຄັ້ງນີ້ດ້ວຍຄວາມຮັບຜິດຊອບສູງ, ແນໃສ່ເຮັດໃຫ້ມີຜົນສຳເລັດຕາມຈຸດປະສົງ ແລະ ຕາມແຜນທີ່ກຳນົດໄວ້.